ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ເຮົາຂຶ້ນມາເປີດຄລິບຍາມແລງຢູ່ທີ່ ໂອ້ ນີ້ກ້ອງໄດ້ບໍ່? ດຽວເດີ ກ້ອງມັນມົວທຸກຄົນເອີຍ. ເປີດຄລິບຢູ່ທີ່ເຂດບ້ານນາຄຳເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນທຸກຄົນ. ທ້ອງຟ້າຕອນແລງປະມານ 3 ໂມງຕອນນີ້ເນາະ ຝົນນີ້ຕົກຫາກະເຊົາ ເຮັດໃຫ້ທ້ອງຟ້າປອດໂປ່ງຢູ່ເນາະ. ດຽວເຮົາປິ່ນ 360 ອົງສາໃຫ້ທຸກທ່ານໄດ້ເບິ່ງເນາະ. ມາຂຶ້ນນີ້ ໂອ້ ນີ້ກໍໄດ້ລະ ປິ່ນແບບນີ້ເນາະ ນີ້ ປະມານນີ້ແຫຼະທຸກຄົນ. ໂອ້ ເຮົາຂຶ້ນມານີ້ເປັນຊັ້ນດາດນີ້ແບບໂຮງແຮມເຂົາເຈົ້າເນາະ ໂຮງແຮມຄົນຈີນ. ຕອນແລງມານີ້ກໍຊິຕົກອີກບໍ່ ຫຼືຈັ່ງໃດ ຫາກະເຊົານີ້. ຊັກເຄື່ອງສອງມື້ແລ້ວທຸກຄົນເອີຍ ຍັງບໍ່ແຫ້ງ. ໂອ້ ບໍ່ມີເຄື່ອງນຸ່ງແລ້ວນີ້ ສອງມື້ແລ້ວຍັງບໍ່ແຫ້ງ. ເຮົາປິ່ນມາທາງນີ້ເບິ່ງບັດນີ້ ນີ້ຂຶ້ນມາ ເຮົາຍັງມີພາບບັນຍາກາດເນາະ. ໂອ້ ທາງລຸ່ມນີ້ເຂົາເຈົ້າເຮັດຕໍ່ເສົາເຂັມຢູ່ນີ້ ລຸ່ມນີ້. ຕອນແລງມາ ເຮົາຍັງມີພາບທີ່ເຮົາໄປຖ່າຍມື້ວານນີ້ຢູ່ທາງແຄມຂອງເນາະ ເຮົາຈະເອົາມາຕໍ່ໃສ່ຄລິບນີ້ໃຫ້ທຸກທ່ານໄດ້ເບິ່ງເດີ. ເປັນບັນຍາກາດຍາມແລງອັນນັ້ນ ມື້ວານນີ້ເດ ມັນຍາວເລີຍເອົາມາປະໄວ້ໃສ່ຄລິບນີ້. ທ້ອງຟ້າຢູ່ນະຄອນຫຼວງວຽງຈັນຄືທຸກຄົນທຸກທ່ານເຫັນນີ້ແຫຼະ ປະມານນີ້. ແຕ່ວ່າຝົນນີ້ໜ້າຈະຍັງບໍ່ເຊົາງ່າຍດອກເນາະ ເພາະວ່າມັນເປັນຊ່ວງລະດູຝົນທຸກຄົນເອີຍ ກໍຈັ່ງຊິຕົກອີກເລື້ອຍໆຫັ້ນແຫຼະ ເພາະວ່າມັນຍັງແມ່ນຍາມມັນຕົກຢູ່ຍາມນີ້ ຍາມຝົນເນາະ. ທ້ອງຟ້າປະມານນີ້ ຍັງມີຫຼາຍຈຸດຫຼາຍຕຶກທີ່ກຳລັງຈະຂຶ້ນຢູ່ໃນບ້ານເຮົາ ຕຶກອາຄານນະ ຂຶ້ນເລື້ອຍໆ ໝັ່ນອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ ໄດ້ເຫັນໄດ້ຊົມ. ກຳລັງທີ່ຈະຂຶ້ນກໍມີ ກຳລັງຂຶ້ນແລ້ວກໍມີ ກຳລັງຈະແລ້ວ ກຳລັງຈະເສັດແລ້ວ ກຳລັງຈະເປີດນຳໃຊ້ແລ້ວກໍມີ ຫຼາຍຈຸດຫຼາຍບ່ອນເນາະ. ເອົາໄປຊົມພາບບັນຍາກາດຕອນເຮົາຖ່າຍມື້ວານນີ້ຕອນແລງ ຢູ່ເຂດສວນເຈົ້າອະນຸວົງທຸກຄົນເອີຍ. ມີຕົ້ນໄມ້ໃບຫຍ້າບາງບ່ອນ ບາງຈຸດທ່ານຜູ້ຊົມຍັງບໍ່ທັນເຫັນກໍມີເດ້ເນາະ. ນີ້ເຮົາຂຶ້ນມາເຫັນບໍ່ ເປັນຊັ້ນເບີດຟ້າເຂົາເຈົ້າແບບນີ້ຂຶ້ນມາ ເປັນຫຼັງຄາຂອງເຂົາເຈົ້າເນາະ ໂຮງແຮມເຂົາເຈົ້າ. ທ້ອງຟ້ານີ້ ແດດນີ້ ຕາເວັນນີ້ຢູ່ປະມານນີ້ ທາງໃນຝົນມືດ ລະດູການຝົນທຸກຄົນເຮັດຈັ່ງໃດໄດ້. ຢູ່ນະຄອນຫຼວງວຽງຈັນເຮົານີ້ ຕຶກສູງກວ່າໝູ່ນີ້ມີແຕ່ຕຶກດຽວນີ້ເດ້ ຢູ່ຖັດຈາກຕົວນີ້ໄປ ນີ້ຕົວນີ້ ນີ້ ຕຶກຕົວດຽວນີ້ສູງກວ່າໝູ່ ເປັນຕຶກໂຮງແຮມລາຊະວົງຫັ້ນແຫຼະ. ເອົາໄປຊົມພາບບັນຍາກາດທີ່ເຮົາບັນທຶກໄວ້ວານນີ້ຕອນແລງ. ທ້ອງຟ້າຢູ່ນະຄອນຫຼວງວຽງຈັນມື້ນີ້ກະປະມານນີ້ແຫຼະທຸກຄົນເອີຍ ຕອນແລງເຟື້ອເນາະ ຄ້າຍແລງລະຕອນນີ້. ມື້ວານນີ້ກະຟ້າບົດ ມື້ນີ້ກະເລີ່ມຊິບົດອີກລະ. ອັນນີ້ເປັນບັນຍາກາດຍາມແລງມື້ວານນີ້ ເຮົາບັນທຶກມາໄວ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ອັນນີ້ຢູ່ເຂດແຄມຂອງສວນເຈົ້າອະນຸວົງ ອັນນີ້ນະ ເລາະເບິ່ງບັນຍາກາດໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມຫຼາຍຈຸດຫຼາຍບ່ອນ ເຖິງການປ່ຽນແປງ ການພັດທະນາຢູ່ບ້ານເຮົາໃນປັດຈຸບັນນີ້ແຫຼະເນາະ. ຫຼາຍຈຸດຫຼາຍບ່ອນກຳລັງປັບແປງເຮືອນຊານບ້ານຊ່ອງ ແມ່ນຫຍັງກໍມີ ແຕ່ສ່ວນຫຼາຍຈະເປັນເຂດໂຄງການຂອງຕ່າງປະເທດທີ່ເພິ່ນມາລົງທຶນແມ່ນຫຼາຍ ແຕ່ວ່າບ້ານເຮືອນນີ້ກະມີຢູ່ເນາະ ແມ່ນຫຍັງປະມານນີ້ຫັ້ນແຫຼະ. ແປງບ່ອນນັ່ງກ່ອນທຸກຄົນ ອັນນີ້ເຮົາບັນຍາຍເດ້ນີ້ ເອົາບັນທຶກມາແລ້ວບັນຍາຍໃຫ້ທຸກທ່ານໄດ້ເບິ່ງ. ເມື່ອວານນີ້ບໍ່ໄດ້ບັນຍາຍເນາະ ມາໂອ້ມາລົມບັນດາທ່ານຜູ້ຊົມກັບບັນຍາກາດສົດໆ ບັນຍາຍໄປເບິ່ງພາບໄປ ຊົມການສ້າງສາພັດທະນາບ້ານເຮົາເມືອງເຮົາໃນປັດຈຸບັນເນາະ 2025 ມີຫຼາຍສິ່ງຫຼາຍຢ່າງ ກໍມີການປ່ຽນແປງປັບປຸງພັດທະນາ ຄືທຸກທ່ານເຫັນໃນເຮົາເອົາລົງຄລິບລົງຫຍັງໃຫ້ທຸກທ່ານໄດ້ເບິ່ງໄດ້ຊົມຫັ້ນແຫຼະ. ບາງບ່ອນບາງຈຸດເຮົາກໍບໍ່ໄດ້ໄປຖ່າຍໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ກໍຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມເນາະ. ເຮົາກໍໄປຖ່າຍບ່ອນທີ່ເຮົາໄປໄດ້ ພັດທະນາແບບໃດແບບໃດຫັ້ນນະ. ເຂດນີ້ໂຮງແຮມເກົ່າກໍມີ ໂຮງແຮມໃໝ່ກໍມີ ຂຶ້ນສ້າງຂຶ້ນເນາະ ເຂດແຄມຂອງ ເຂດຫາດຊາຍດອນຈັນນີ້. ບັນດາຮ້ານອາຫອກອາຫານຢູ່ເຂດນີ້ກໍ ໂອ້ ຮ້ານລຽນຮ້ານ. ເຂດນີ້ແມ່ນເຂດແລນມາກ ຈຸດແລນມາກຂອງນະຄອນຫຼວງວຽງຈັນເນາະ. ຖ້າທ່ານໃດມາວຽງຈັນແລ້ວຕ້ອງໄດ້ມາແຫຼະເຂດນີ້ນະ. ນັກທ່ອງທ່ຽວຄືກັນເນາະ ແຂກທົວເພິ່ນກໍມາຄືກັນຂອບເຂດນີ້ ເຂດຫາດຊາຍດອນຈັນນີ້. ຮ້ານອາຫານບ້ານໆບໍ ແມ່ນຫຍັງຕ່າງໆນານາຫັ້ນແຫຼະ ກໍມີຄືກັນ. ອາຫານຈີນ ອາຫານລາວ ອາຫານຕາມສັ່ງແບບພື້ນເມືອງລາວເຮົານີ້ແຫຼະ. ເຂດນີ້ກະເພິ່ນໃຫ້ຈອງໃຫ້ເຊົ່າຢູ່ບາງບ່ອນບາງພື້ນທີ່ ແຕ່ສ່ວນຫຼາຍນີ້ເຂົາເຈົ້າມາເຊົ່າຢູ່ ຢ່າວ່າເຕັມລະ ກໍຍັງມີຢູ່ນີ້. ແ ຕ່ຕອນຫວ່າງໜຶ່ງ 4-5 ເດືອນຫຼັງນັ້ນຕິດປ້າຍໃຫ້ເຊົ່າຢູ່ ແຕ່ຕອນນີ້ກໍມີທັງຄົນຈີນຄົນຫຍັງເຂົາເຈົ້າມາເຊົ່າເຮັດຮ້ານອາຫອກອາຫານເນາະ ເລີ່ມຫຼາຍຂຶ້ນລະ. ການຟື້ນໂຕຂອງເສດຖະກິດບ້ານເຮົາເມືອງເຮົາໃນປັດຈຸບັນ ສົ່ງຜົນກະທົບໄລຍະຍາວມາຕັ້ງແຕ່ຊ່ວງໂຄວິດ-19 ລະບາດເນາະ 2-3 ປີຫຼັງພຸ້ນ ຍັງຍາວແກ່ຍາວຍືດເຍື້ອມາຮອດປັດຈຸບັນ. ແຕ່ກ່ອນໂຄວິດ-19 ລະບາດນັ້ນ ໂອ້ ຜູ້ຄົນໄປມາຫຼາຍທຸກຄົນເອີຍ ໄປນັ້ນມານີ້ແບບ ຈຸດນັ້ນຈຸດນີ້ນະ ຜູ້ຄົນຫຼາຍ ສັບສົນວຸ່ນວາຍ ໂອ້ ຫຼາຍ. ໄຂ້ໂຄວິດ-19 ລະບາດມານີ້ແຫຼະ ບາງຈຸດບາງບ່ອນກໍຫາຍມິດງຽບໄປເລີຍ ບາງບ່ອນກໍຟື້ນໂຕຂຶ້ນມາໄດ້ ບາງບ່ອນກໍມິດຫາຍໄປເລີຍກໍມີ. ບັນດາທ່ານເລາະໄປຫັ້ນມານີ້ກໍໜ້າຈະຮູ້ຈະເຫັນເນາະ ບາງຈຸດບາງບ່ອນຮ້ານອາຫານເຮົາເຄີຍໄປກິນໄປຊີມໄປຢູ່ກໍບໍ່ເຫັນລະ ໄປຍາມນີ້ 2-3 ປີຫຼັງໄປແມ່ ມີຢູ່ເນາະ ຜູ້ຄົນກໍກະທຶກນຶກນອງຫັ້ນແຫຼະ ຟົດຟື້ນ. ບັດກັບໄປຊຸດນີ້ມັນກໍຈະເປັນງຽບໆເຫງົາໆ ຄືເຮົາເວົ້າຫັ້ນແຫຼະ. ພິດຂອງໂຄວິດ-19 ນີ້ປ່ຽນຈາກຄົນອາລົມຮ້ອນເປັນຄົນອາລົມເຢັນກໍມີເດ້. ເພາະວ່າຊ່ວງນັ້ນມັນຖືກກັກໂຕຢູ່ເຍົາຢູ່ເຮືອນບໍ ແມ່ນຫຍັງຕ່າງໆນານາໄປກໍວ່າກັນໄປ. ໄປມາຫາສູ່ດຽວກໍລະແວງເຈົ້າ ເຈົ້າລະແວງຂ້ອຍ ຂ້ອຍລະແວງເຈົ້າຢູ່ແຫຼະ ຢ້ານດຽວຢູ່. ຖືວ່າທຸກຄົນກໍຜ່ານພົ້ນມາໄດ້ເນາະ. ບາງທ່ານບາງຄົນ ໂອ້ຍ ບໍ່ລອດແລ້ວບໍນີ້ ກໍມີເດ້. ຈາກຄົນໃກ້ຊິດກາຍເປັນຄົນກຽດຊັງດຽວ. ໂອ້ ພະຍາດພະເຍົານີ້ກໍບໍ່ແມ່ນເລື່ອງອັນນັ້ນທຸກຄົນ ໃນສິ່ງທີ່ມັນເກີດມາໃໝ່ເນາະ ໃຜກໍຕົກໃຈ ໃຜກໍຢ້ານ. ແນວບໍ່ເຄີຍເຫັນ ບໍ່ເຄີຍຈວບ ບໍ່ຄືພະຍາດໂຕອື່ນ. ພະຍາດໂຕອື່ນນີ້ ເຮົາເຫັນເຮົາຈວບມາແລ້ວ ເຮົາຮູ້ວິທີປ້ອງກັນບໍ ຈັ່ງຊັ້ນຈັ່ງຊີ້ແລ້ວ. ຄືໂຄວິດ-19 ນີ້ມັນມາໄວເນາະ ມາໄວແລ້ວກໍບໍ່ທັນແບບ ມັນບໍ່ທັນຕັ້ງໂຕນະ ໃຜກໍຢ້ານເລີຍບາດນີ້. ຕິດດຽວຕິດແບບງ່າຍໆອີກບາດນີ້ ໂດຍການສຳຜັດບໍ ແມ່ນຫຍັງຕ່າງໆ ແບບອັນຫາເປັນຫວັດເປັນໄອໄປແມ່ນຫຍັງກໍມີ. ຫວັດໄອນີ້ກໍຮູ້ວ່າຕິດດຽວຢູ່ແລ້ວ ແຕ່ວ່າໂຕນັ້ນມັນກໍຈະຕິດງ່າຍໄປກວ່າເກົ່າເນາະ. ຫຼາຍຄົນຫຼາຍທ່ານກໍເຄີຍສັກເຄີຍຢາໂຕນີ້ນີ້ ເຮົາກໍສັກທຸກຄົນສອງເຂັມ ຊີໂນຟາມ ເປັນຢາຂອງຈີນຫັ້ນເນາະ. ສັກແຕ່ຊຸດແລກເລີຍແຫຼະ ຊຸດທຳອິດເລີຍ ເປັນໜູທົດລອງທຳອິດເລີຍ. ຖ້າເປັນຫຍັງກໍຖືວ່າລຽບຮ້ອຍແຕ່ຊ່ວງນັ້ນພຸ້ນລະ. ຢາກສັກແດ່ ບໍ່ຢາກສັກແດ່ ສອງຈິດສອງໃຈຫັ້ນແຫຼະ. ຖ້າເຮົາບໍ່ເຮັດວຽກຕໍ່ນີ້ ຖ້າໄດ້ກັບບ້ານນີ້ ຖ້າຊ່ວງນັ້ນມັນກັບບ້ານສະດວກນີ້ ກັບແລ້ວທຸກຄົນເອີຍ ບໍ່ສັກເນາະ. ອົດເອົາໄປຢູ່ບ້ານນອກບ້ານນາເຮົາພຸ້ນ ຢູ່ປ່າຢູ່ພູພຸ້ນ ໃຫ້ມັນເຊົາແລ້ວຈຶ່ງມາ ໂຕນັ້ນໜ້າຈະດີກວ່າ. ແຕ່ວ່າມັນມີຂໍ້ບໍ່ສະດວກ ສະດວກຫຼາຍແນວເດ້. ເຮົາກະ ໂອ້ຍ ຢ່າຊະ ສັກກະສັກຊະ. ພົນລະເມືອງລາວນີ້ 7-8 ລ້ານຄົນນີ້ ສັກຢູ່ປະມານຈັກລ້ານຄົນ? ຫຼາຍຄົນກໍໜ້າຈະຮູ້ສະຖິຕິເນາະ. ເຮົາວ່າບໍ່ສັກຫຼາຍ ຍັງມີສ່ວນຫຼາຍທີ່ຍັງບໍ່ທັນສັກເທື່ອ. ເພິ່ນກໍບໍ່ໄດ້ບັງຄັບທຸກຄົນ ເພິ່ນກໍໃຫ້ສັກດ້ວຍຄວາມສະໝັກໃຈແລ້ວກໍເຊັນເນາະ. ແຕ່ເພິ່ນ ຂັ້ນເທິງເພິ່ນວາງມາແບບນັ້ນ ແລ້ວກໍມີມາດຕະການຕາມຊຸມຊົນຕ່າງໆຫັ້ນເນາະ ວ່າຖ້າຈະເຮັດວຽກແບບນີ້ແບບນີ້ຕ້ອງສັກຢາ, ຖ້າຈະເດີນທາງແບບນີ້ຕ້ອງສັກຢາ, ເຂົ້າໄປນີ້ຕ້ອງສັກຢາກ່ອນ ແມ່ນຫຍັງປະມານນີ້ຫັ້ນນະ, ເຂົ້າຫັ້ນເຂົ້ານີ້ເນາະ. ມັນຈະເປັນມາດຕະການແບບນັ້ນ, ແຕ່ຂັ້ນເທິງເພິ່ນແທ້ກໍວ່າ ເຈົ້າ ແລ້ວແຕ່ເຈົ້າສະໝັກຍອມໃຈສັກ. ແຕ່ກໍຍາດດຽວໄປສັກເດ້ທຸກຄົນເນາະ. ຄືເຮົາເຫັນຢູ່ ບາງບ່ອນບໍ່ສັກເພິ່ນບໍ່ໃຫ້ເຂົ້າເນາະ. ຄືເຮົາເຮັດວຽກຕໍ່ຢູ່ນີ້ ບ່ອນທີ່ຢູ່ນຳຄົນຈີນຄືດຽວ ເຂົາເຈົ້າກໍຕ້ອງໃຫ້ສັກ, ຖ້າບໍ່ສັກເຈົ້າຕ້ອງໄດ້ພັກຜ່ອນຢູ່ບ້ານ. ບາດນີ້ບໍ່ມີເງື່ອນໄຂ ເຮົາກໍຈຳເປັນຕ້ອງໄດ້ສັກ. ຄືເຮົາໄປສົ່ງເຄື່ອງສົ່ງຂອງຢູ່ຈຸດນັ້ນຈຸດນີ້ ເຈົ້າສັກຢາໂຄວິດແລ້ວບໍ? ສັກຢາຈຶ່ງໃຫ້ເຂົ້າໄດ້ ແມ່ນຫຍັງປະມານນີ້ນະ. ແມ່ນຫຍັງປະມານນີ້ໄປເນາະ, ຈຳເປັນມາດຕະການແບບນັ້ນ. ແຕ່ເຮົາສັກກໍ ມັນກໍຮ່າງກາຍກໍຈະ ຄືຮູ້ວ່າມັນຈະອັນນັ້ນໜ້ອຍໜຶ່ງຫັ້ນແຫຼະ. ຖ້າທ່ານໃດສັກກໍໜ້າຈະຮູ້ເນາະ. ແຕ່ກໍຢູ່ໆໄປນີ້ແຫຼະທຸກຄົນເດ້. ເຮົາໄດ້ສັກແລ້ວເດ້, ສັກລົງໄປລະ ເຂົ້າເສັ້ນເລືອດເສັ້ນຝອຍໄປລະ. ບາງຄົນນີ້ສັກຊີໂນຟາມ ແມ່ນຍັງໄປສັກຂອງທາງຢູໂຣບອີກກໍມີ. ມີຫຼາຍປະເທດທີ່ເພິ່ນຜະລິດຂຶ້ນມາ. ລາວເຮົານີ້ກໍ ທາງເພິ່ນກໍຮັບມາຫຼາຍຢູ່ເນາະ ໂດຍການຊ່ວຍເຫຼືອ. ແຕ່ເຮົາແມ່ນສັກຊຸດແລກ ຊີໂນຟາມຂອງຈີນຫັ້ນ ແຕ່ຫຼາຍຄົນເພິ່ນກໍສັກແບບຂອງທາງຢູໂຣບຫັ້ນ. ກໍຫຍັງປະມານນີ້ແຫຼະທຸກຄົນເອີຍ ຈຳເປັນແຫຼະ ໄປຕາມສະພາບແວດລ້ອມເນາະ. ປັ່ນປ່ວນແຫຼະຊ່ວງນັ້ນ ໂຄວິດ-19 ນີ້ ໂອ້ ອັນຕະລາຍ. ມາປັດຈຸບັນນີ້ກໍດຳລົງຊີວິດປົກກະຕິລະເນາະ ແຕ່ວ່າມັນກໍຍັງມີຢູ່ຫັ້ນແຫຼະ ມັນບໍ່ເຄັ່ງລະ ມັນກໍບໍ່ໄດ້ລະບາດແມ່ນຫຍັງຕ່າງໆລະ ສາມາດດຳລົງຊີວິດໄປມາຄ້າຂາຍ ຫາຢູ່ຫາກິນໄດ້ປົກກະຕິລະຍາມນີ້. ຫຍັງປະມານນີ້ແຫຼະ ຍັງເຫຼືອແຕ່ຜົນກະທົບຂອງມັນ ຄືເຮົາເວົ້າຜ່ານມາຫັ້ນແຫຼະ. ຍັງມີຫຼາຍຮ້ານຫຼາຍຢ່າງປິດຫາຍງຽບໄປເລີຍກໍມີ. ນີ້ເປັນຜົນກະທົບທີ່ມັນຝາກໄວ້ໃຫ້ເຮົາ. ບັນຍາກາດຍາມແລງແຄມຂອງ ອັນນີ້ຝົນຫາກະເຊົາຕົກເນາະ ຢູ່ບັນຍາກາດຢູ່ແຄມຂອງຕອນນີ້ເຮົາບັນທຶກພາບໄວ້ນີ້ ຖືວ່າອາກາດປອດໂປ່ງ ຕົ້ນໄມ້ໃບຫຍ້າຂຽວງາມຢູ່. ຊ່ວງນີ້ມັນເປັນລະດູຝົນແລ້ວບໍ່? ອັນນີ້ເຮົາຂຶ້ນມາບັນທຶກພາບ ມັນອັດສຽງຢູ່ນີ້ ມັນຈະມີສຽງລົບກວນຢູ່ທາງລຸ່ມໜ້ອຍໜຶ່ງທຸກຄົນ. ເຂດເຂົາເຈົ້າກໍ່ສ້າງໂຮງແຮມດັງປ້ອງໆໆຢູ່ນີ້ ເຮົາມານັ່ງຢູ່ເທິງຊັ້ນດາດຟ້າຂອງໂຮງແຮມນີ້ ກໍບັນທຶກສຽງໂຕນີ້ ກໍຈະໄດ້ຍິນສຽງລົດສຽງລາງ ສຽງເຂົາເຈົ້າເຮັດກໍ່ສ້າງຢູ່ຂອບເຂດນີ້ແຫຼະທຸກຄົນ. ດຽວເຮົາເບິ່ງເອົາພາບຊ້ອນຊະນີ້ໃຫ້ທຸກທ່ານໄດ້ເບິ່ງເນາະ ໄດ້ບໍ່ນີ້? ນີ້ແຫຼະ ເຮົາກໍນັ່ງບັນຍາຍຢູ່ນີ້ແຫຼະທຸກຄົນເອີຍ. ນີ້ ນັ່ງບັນຍາຍຢູ່ແບບນີ້ເນາະ ນັ່ງບັນຍາຍໃຫ້ທຸກຄົນໄດ້ເບິ່ງ ກໍຈະມີສຽງດັງປ້ອງໆໆຢູ່ພຸ້ນ. ອັນນີ້ຂຶ້ນມານັ່ງບັນຍາຍຢູ່ເປັນພາບມຸມສູງ ນີ້ເນາະ ນັ່ງຢູ່ນີ້ກໍບັນຍາຍໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ເມື່ອວານນີ້ບໍ່ໄດ້ບັນຍາຍ ໄດ້ແຕ່ຖ່າຍຄລິບໄປເລີຍ. ມື້ນີ້ຈຶ່ງມາບັນຍາຍໂອ້ລົມບັນດາທ່ານຜູ້ຊົມ. ໂອ້ ເດັກນ້ອຍເຂົາເຈົ້າຫຼິ້ນວອກຫຼິ້ນວ້າວນີ້ ຄິດຮອດຕອນຍັງນ້ອຍຢູ່ບ້ານເຮົາພຸ້ນແຫຼະ. ຕອນຍັງນ້ອຍເຮົານີ້ເອົາໄມ້ມາ ເອົາໄມ້ມາແລ້ວກໍຕັດໄຜ່ຢາງດຳນາແຫຼະ ໂຕໃດມັນຂາດ ແລ້ວກໍຖົງຢາງເປົ່າປຸຍຫັ້ນເນາະ ຖົງຢາງຂາວເປົ່າປຸຍຫັ້ນມາຕັດ ແລ້ວກໍຕັດໄມ້ມາໃສ່ເຊືອກຟາງຕໍ່ດຽວໃສ່ ຫຼືວ່າສາຍປະລັງສິດ ສາຍເບັດຫັ້ນນະ ຫຼິ້ນເນາະ. ແຕ່ໃນເມືອງນີ້ເຂົາເຈົ້າຈະບໍ່ໃຫ້ຫຼິ້ນດອກ ເພາະວ່າມັນຢ້ານມັນກໍ່ສາຍຟືນສາຍໄຟ ບໍ່ຄືແຕ່ກ່ອນ. ແຕ່ກ່ອນມັນຢູ່ເຂດບ້ານເຮົາມັນບ້ານນອກ ມັນບໍ່ມີສາຍຟືນສາຍໄຟ ບາງນັ້ນ ຕອນນັ້ນຢູ່ບ້ານເຮົາຍັງທັນໄຕ້ກະຕຽງຢູ່ ໃສ່ນ້ຳມັນ ວົງຊົງຫັ້ນຢູ່ຕອນນັ້ນ. ຫາກະໃຊ້ ເລີ່ມຕໍ່ມາຈຶ່ງມາໃຊ້ນ້ຳຢອດເນາະ ໃຊ້ນ້ຳຢອດ ໄຟຟ້ານ້ຳຢອດ ແບບເອົາໄປໃສ່ນຳແມ່ນ້ຳຫັ້ນ ເກາະໃສ່ ປ້ານນ້ຳຂຶ້ນມາ ແລ້ວກໍໃຊ້ໄຟນ້ຳຢອດນັ້ນໃສ່ ແລ້ວກໍຊື້ລວດນີ້ມາເຮັດສາຍໄຟໄປຕໍ່ໃສ່ເຮືອນ ກໍໄຕ້ດອກໄຟອັນດອກນັ້ນຫັ້ນ ປະມານນີ້ໄປ. ແຕ່ຍາມນີ້ມັນມີອັນນັ້ນລະ ຍາມນີ້ນະ ມີໄຟຟ້າລະ ຍາມນີ້ ມັນກໍຈະບໍ່ອັນນັ້ນປານໃດລະ ບໍ່ລຳບາກຄືແຕ່ກ່ອນລະ. ໄຟຟ້າໄປຮອດໄປເຖິງແລ້ວກໍ ເສດຖະກິດບ້ານເມືອງກໍດີເນາະ ຖະໜົນຫົນທາງໄປຮອດ. ນີ້ກໍບາງຈຸດບາງບ່ອນຍັງບໍ່ຮອດ ເພິ່ນກໍກຳລັງຂົນຂວາຍໄປເລື້ອຍໆຫັ້ນແຫຼະ ການສ້າງສາພັດທະນາບ້ານເມືອງທຸກຄົນ. ບໍ່ແມ່ນວ່າບໍ່ຮອດບໍ່ເຖິງດອກ ເພິ່ນຍັງບໍ່ຮອດ ເພິ່ນກໍກຳລັງຂົນຂວາຍໄປ. ຈຸດໃນເມືອງກໍບ່ອນມັນເປ່ເພກໍມີ ມັນກໍສຸມໃສ່ໃນຫຼາຍໆຈຸດຫຼາຍໆບ່ອນ. ຄືເຮົາໄປເລາະຖ່າຍນຳຕົວເມືອງນະຄອນຫຼວງວຽງຈັນນີ້ ທາງກ້ອນກອກຄອນກຣີດຫຼາຍຈຸດຫຼາຍບ່ອນກໍ ໂອ້ ກຳລັງສຸມໃສ່ໃນການເຮັດການສ້າງແຫຼະ. ເອົາ ຕໍ່ທຸກຄົນ ບັດນີ້ ເມື່ອກີ້ນີ້ເຮົາປິດໂໝດອັນນັ້ນຊະ ມັນມີສຽງລົມແຮງໂພດນະ ໂໝດມາດຕະຖານນະ ມັນມີສຽງ ບໍ່ແມ່ນສຽງລົມດອກ ສຽງເຂົາເຈົ້າກໍ່ສ້າງເນາະ ດັງປົກໆເປກໆຢູ່. ບັດນີ້ເຮົາໃສ່ໂໝດປ່ຽນລະດັບຂອງໄມ ປັບມາເປັນສຽງແບບສະຕູດິໂອເນາະ ສຽງກໍຈະແປກໆແບບນີ້ໜ້ອຍໜຶ່ງ ແຕ່ມັນໜ້າຈະຕັດສຽງລົບກວນທາງຂ້າງໄດ້ໃນລະດັບໜຶ່ງ. ລະດັບສຽງດີຂຶ້ນແລ້ວເນາະທຸກຄົນເນາະ ເຮົາກໍປັບປຸງໄດ້ມາປະມານນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ຕອນນັ້ນບໍ່ໄດ້ຍິນສຽງຂ້ອຍ ສຽງຄ່ອຍໆ ບາງທ່ານ FC ມັນກໍວ່າສຽງຄ່ອຍເນາະ ບັດນີ້ເຮົາກໍປັບແກ້ໄດ້ມາປະມານນີ້ລະ. ດຽວເຮົາກໍຈະພະຍາຍາມປັບປຸງແກ້ໄຂໄປເລື້ອຍໆ. ຂອບໃຈທຸກທ່ານທີ່ຄອມເມັນແບບ ກ່າວເຕືອນໃນສິ່ງທີ່ມັນບໍ່ໂອເຄຫັ້ນແຫຼະ ເຮົາກໍຈະພະຍາຍາມປັບປຸງແກ້ໄຂໄປ. ຖ້າທ່ານໃດຮັບຊົມຄລິບຂອງເຮົາແລ້ວ ຫຼືວ່າມີບັນຍາກາດແບບຢາກໃຫ້ປັບປຸງແບບໃດແບບໃດຫັ້ນນະ ສາມາດຄອມເມັນມາໃຕ້ຄລິບເນາະ ເຮົາອ່ານທຸກຄອມເມັນທີ່ທ່ານຜູ້ຊົມຄອມເມັນມາ. ອັນນີ້ແຫຼະຄືການແລກປ່ຽນຄວາມຮູ້ເນາະ ໃຫ້ເຮົາໄດ້ຮູ້ແບບ ອັນໃດຍັງບໍ່ໂອເຄ ອັນໃດໂອເຄແລ້ວຫັ້ນນະ ແມ່ນຫຍັງປະມານນີ້ຫັ້ນນະ ເຮົາກໍຈະເອົາມາປັບປຸງແກ້ໄຂໃສ່ຊ່ອງຂອງເຮົາໃຫ້ມັນດີຂຶ້ນ ແມ່ນຫຍັງປະມານນີ້ໄປຫັ້ນແຫຼະ. ຕົ້ນໄມ້ໃບຫຍ້າຢູ່ເຂດສວນສາທາລະນະພະຍາຟ້າງຸ່ມ ເຂດສວນເຈົ້າອະນຸວົງນີ້ ໂຕນີ້ຂໍໂທດຫຼາຍໆທຸກຄົນ ເຂດສວນສາທາລະນະເຈົ້າອະນຸວົງແຄມຂອງເນາະ. ເຂດນີ້ບັນຍາກາດມັນກໍຈະ ຊ່ວງນີ້ຖ້າທ່ານໃດໄປກໍໜ້າຈະເຫັນເນາະ ຕົ້ນໄມ້ໃບຫຍ້າຂຽວງາມດີທຸກຄົນ ໃນຊ່ວງນີ້ ມັນເປັນລະດູຝົນເນາະ ນັກທ່ອງທ່ຽວແຂກທົວເພິ່ນກໍມາຫຼິ້ນມາທ່ຽວຢູ່. ອັນນີ້ກຸ່ມທົວເພິ່ນເປັນຄົນໄທເດ້ທຸກຄົນ ນີ້ ເພິ່ນລົມດຽວພາສາໄທ ຕອນນີ້ຕອນເຮົາກາຍເພິ່ນ ເຮົາຈື່ສຽງ ແຕ່ວ່າມີທຸກປະເທດແຫຼະທີ່ເຂົ້າມາຫຼາຍເນາະ ມາບ້ານເຮົາທ່ຽວເຮົາ ມີທັງຢູໂຣບກໍມີ ທັງເອເຊຍເຮົານີ້ກໍມີຫຼາຍເນາະ ໄທບໍ ຫວຽດນາມບໍ ຈີນບໍ ແມ່ນຫຍັງປະມານນີ້. ອັນດັບຕົ້ນໆກໍແມ່ນຈີນເນາະ ແລ້ວກໍເກົາຫຼີແມ່ນຫຼາຍ ປັດຈຸບັນ ເພິ່ນມາ ເພິ່ນຈະມາເປັນແບບວ່າແຂກທົວຫັ້ນນະ ເພິ່ນມານະ ເປັນແຂກທົວແຂກຫຍັງ ມາຫຼາຍອັນນີ້ນະ. ບັນຍາກາດ ໂອ້ ສຸດຍອດທຸກຄົນເອີຍ ຍາມແລງຢູ່ເຂດແຄມຂອງບ້ານເຮົາ ໃນຍາມແລງມາຍ່າງມາແລ່ນອອກກຳລັງກາຍ ຫຼາຍຄົນຫຼາຍທ່ານມາກໍໜ້າຈະຮູ້ເນາະ ເຄີຍໄປມາຢູ່ໃນຂອບເຂດນີ້ຫັ້ນນະ. ເປັນບ່ອນຍ່າງບ່ອນແລ່ນອອກກຳລັງກາຍອີກຈຸດຂອງຊາວນະຄອນຫຼວງວຽງຈັນ ຫຼືວ່າທ່ານໃດມາວຽງຈັນແລ້ວບໍ່ມາເຂດແຄມຂອງນີ້ ສ່ຳກັບບໍ່ຮອດເດ້ ຕ້ອງໄດ້ມາແວ່ເບິ່ງເນາະ ເພື່ອໄດ້ມາຮອດວຽງຈັນຫັ້ນນະ. ມາວຽງແລ້ວຕ້ອງມາທ່ຽວເຂດແຄມຂອງ ປະຕູໄຊ ທາດຫຼວງ ແມ່ນຫຍັງປະມານນີ້ ເພື່ອເປັນເອກະລັກເນາະ ຫຼືວ່າທ່ານໃດຢາກທ່ຽວແບບເຊີງວັດທະນະທຳ ແມ່ນຫຍັງຕ່າງໆ ກໍຕ້ອງໄປແຖວວັດສີສະເກດບໍ ວັດຫໍພະແກ້ວບໍ ວັດຊຽງຂວັນບໍ ແມ່ນຫຍັງປະມານນີ້ເນາະ. ອັນນີ້ຈະເຈາະເລິກລົງດ້ານນັ້ນ ຫຼາກຫຼາຍແນວເນາະ. ຖ້າທ່ານໃດຢາກທ່ຽວແບບປາຕີບໍ ຕອກປາຕີກໍມີຄືກັນ ກາງຄ່ຳກາງຄືນມາກໍໄປເລາະໄປທ່ຽວ ມີເທັກ ມີບາ ມີຜັບ ແມ່ນຫຍັງຫຼາຍໆຢ່າງ ຕາມແຕ່ທ່ານຈະໄປຫຼິ້ນເນາະ ມັນມີຫຼາຍລະ ສະໄໝຍຸກເພິ່ນກໍເປີດເປັນກວ້າງເສລີຫຼາຍຢ່າງແລ້ວເນາະ ມີເທັກ ມີບາ ມີຜັບ ມີຫຍັງຕ່າງໆນານາ ຮ້ານກິນເຫຼົ້າກິນດື່ມ ແຕ່ຂໍໃຫ້ທ່ານກິນດື່ມສັງສັນຢ່າງມີຂອບມີເຂດເນາະ. ເພິ່ນຊິເອົາຈົນແບບອີ່ລ່າງອີ່ເຫຼືອໄປເລີຍກໍ ໂອ້ ບໍ່ຢາກຄັກປານໃດແຫຼະ. ອັນນີ້ແຫຼະທຸກຄົນເອີຍ ຄືເຮົາເວົ້າເລື້ອຍໆ ເລື່ອງກັນ. ໂອ້ ອັນນີ້ຍ້າຍກ່ອນ ເຮົາມານັ່ງຢູ່ ອັນນີ້ເປັນຫຼີແດດ. ອັນນີ້ແຫຼະທຸກຄົນ ບັນຍາກາດທີ່ເຮົາເກັບມາຕ້ອນມາຝາກບັນດາທ່ານຜູ້ຊົມ ເກັບພາບແລ້ວຈຶ່ງມາບັນຍາຍ. ມັນຈະໄດ້ນັ່ງເສຍເວລາສອງເທື່ອ ຖ້າເຮົາເຮັດແບບນີ້ເນາະ ມານັ່ງບັນຍາຍອີກ ມານັ່ງບັນຍາຍອີກ. ແຕ່ຖ້າເຮົາຖ່າຍໄປ ເວົ້າໄປ ບັນຍາຍໄປ ໜ້າຈະໂອເຄກວ່າ ມັນຈະບັນທຶກໄດ້ເລີຍຫັ້ນນະ ບໍ່ຈຳເປັນຕ້ອງມານັ່ງເສຍເວລາສອງເທື່ອ. ອັນນີ້ເຮົາບັນທຶກໄດ້ຊົ່ວໂມງໜຶ່ງເນາະ ເຮົາມານັ່ງບັນຍາຍອີກຊົ່ວໂມງໜຶ່ງ ກໍເປັນ 2 ຊົ່ວໂມງ. ແຕ່ຕອນເຮົາຖ່າຍທຳໄປ ເຮົາເວົ້າໄປ ບັນຍາຍໄປ ກໍຈະເປັນອີກບັນຍາກາດໜຶ່ງ ໄດ້ອັດຖະລົດແບບອີກແບບໜຶ່ງ ດີກວ່າເນາະ ດີກວ່າທີ່ເຮົາມານັ່ງບັນຍາຍແບບນີ້ທຸກຄົນເນາະ. ດຽວມື້ໜ້າກໍຈະພະຍາຍາມເກັບພາບບັນຍາກາດສົດເອົາມາໃຫ້ທຸກທ່ານໄດ້ເບິ່ງໄດ້ຊົມຫັ້ນແຫຼະ. ແຕ່ການບັນຍາຍເຮົາກໍຕ້ອງເບິ່ງເຮົາອີກເດ້ ຂຶ້ນຕາມອາລົມເຮົາອີກ ອາລົມແບບມື້ໃດແບບສະໝອງຈັ່ງໃດຈັ່ງໃດຫັ້ນນະ. ຖ້າເຮົາຄິດແບບເຮົາຄິດໄດ້ແລ້ວຈຶ່ງບັນຍາຍໄປແມ່ນຫຍັງປະມານນີ້ຫັ້ນນະ. ບາງມື້ກໍລ່ຽນໄຫຼ ບາງມື້ກໍຕຸກໆຕິກໆ ຄືເຮົາເວົ້າຫັ້ນແຫຼະ. ບາງມື້ກໍຄ້ອງໆຄາໆ ຫຼົງໆລືມໆໄປ ແມ່ນຫຍັງປະມານນີ້ຫັ້ນນະ ແລ້ວແຕ່ແບບເປັນປະມານນັ້ນ. ແຕ່ວ່າຕໍ່ໄປເຮົາກໍຈະພະຍາຍາມປັບປຸງໃຫ້ມັນແບບດີຂຶ້ນເລື້ອຍໆຫັ້ນແຫຼະ. ເຮັດຈັ່ງໃດໃຫ້ຊ່ອງຂອງເຮົາມີຄຸນນະພາບໄປໜ້າເລື້ອຍໆເນາະ. ຖ້າທ່ານໃດຮັບຟັງຮັບຊົມແລ້ວມີຄຳຄິດເຫັນແນວໃດ ແບບຢາກໃຫ້ເຮົາເພີ່ມເນື້ອຫາສາລະແບບອັນນັ້ນ ເຮົາກໍຈະພະຍາຍາມປັບປຸງເນາະ. ບາງຄົນເພິ່ນກໍວ່າຢູ່ ຫຼາຍຢູທູບເບີຢູ່ທາງບ້ານເຮົາເນາະ ຫຼາຍຊ່ອງຢູ່ບ້ານເຮົາໃນປັດຈຸບັນນີ້ເນາະ ຕັ້ງແຕ່ເໜືອຮອດໃຕ້ຫຼາຍ. ແຕ່ກ່ອນນີ້ມັນຈະບໍ່ມີຫຼາຍເນາະ ທາງຢູທູບເບີ ເພາະວ່າໂຕນີ້ມັນກໍເປັນອີກທາງເລືອກໜຶ່ງໃຫ້ແກ່ການສ້າງລາຍໄດ້ເສີມຫັ້ນນະ. ບັນທຶກຕໍ່ທຸກຄົນ ເມື່ອກີ້ໄປບັນຍາຍຢູ່ທາງເທິງ ບາດນີ້ບໍ່ທັນແລ້ວຊ້ຳ ເຂົາເຈົ້າໂທໄປວຽກແລ້ວທຸກຄົນເອີຍ. ແຕ່ເຮົາບັນຍາຍຢູ່ລົດຕໍ່ເນາະ ໃຫ້ມັນສຸດທຸກຄົນເອີຍ. ຮົາກໍເລາະຢູ່ໃນເຂດແຄມຂອງນັ້ນແຫຼະ ພາບບັນຍາກາດນີ້ນະ. ມື້ວານນີ້ເຮົາບໍ່ໄດ້ບັນຍາຍເດ້ ມື້ນີ້ເອົາມາບັນຍາຍຕໍ່ໃຫ້ມັນໄດ້ພາບປະກອບ ແລ້ວກໍບັນຍາຍສຽງທັກທາຍທ່ານຜູ້ຊົມ ໂອ້ລົມທ່ານຜູ້ຊົມ ຄືທຸກທ່ານ. ເຮົາເປີດດັງບັດຕົ້ນຮະ ກີ້ເຮົາຂຶ້ນໄປບັນຍາຍຢູ່ພາບມຸມສູງພຸ້ນ ແຕ່ວ່າໄດ້ໄປວຽກກໍລົງມາ ແລ້ວວັນນີ້ຢູ່ໃນ ຂັບລົດສັນຈອນຢູ່ຕອນນີ້ກໍໄດ້ບັນທຶກໃຫ້ມັນເຕັມຄືເກົ່າຫັ້ນແຫຼະ ອັດສຽງເນາະ. ໂອ້ ບັນຍາກາດສຸດຍອດຫຼາຍ ຍາມແລງມາແຄມຂອງບ້ານເຮົາ. ເຂດທາງຫຼັງສວນເຈົ້າອະນຸວົງ ຕົ້ນໄມ້ໃບຫຍ້າຂຽວງາມດີເຂດນີ້. ຫຼາຍທ່ານກໍໜ້າຈະເຄີຍໄປຍ່າງມາແລ່ນອອກກຳລັງກາຍຢູ່ໃນຂອບເຂດນີ້ເນາະ. ຖືວ່າເປັນຈຸດແລນມາກ ເປັນອີກແຫ່ງໜຶ່ງ ຄືເຮົາເວົ້າຫັ້ນແຫຼະ ຢູ່ໃນນະຄອນຫຼວງວຽງຈັນຫັ້ນແຫຼະ. ຫຼາຍໆທ່ານກໍມາຍ່າງມາແລ່ນອອກກຳລັງກາຍ ຕີດອກຕີຫຍັງ ໂອ້ ຫຼາຍຄົນທີ່ເພິ່ນມາອອກກຳລັງກາຍຢູ່ເຂດນີ້. ຄົນລາວແມ່ນສ່ວນຫຼາຍແມ່ນເຄີຍມາເນາະ ເຂດສວນເຈົ້າອະນຸວົງນີ້. ຍາມແລງມາກໍມີທັງໄວລຸ້ນ ມີທັງໄວລຸ້ນ ມີທັງນັກທ່ອງທ່ຽວ ມີທັງໄວທອງ ຄົບ. ຕົ້ນໄມ້ໃບຫຍ້າຢູ່ບ້ານເຮົາກຳລັງຂຽວງາມເລີຍແຫຼະໃນຊ່ວງອັນນີ້. ໂອ້ ລົດຕິດ. ຕອນນີ້ເຮົາຂັບລົດຢູ່ທຸກຄົນ ແຕ່ວ່າບັນຍາຍສຽງໃສ່ພາບໂຕນີ້ຢູ່. ເມື່ອກີ້ນີ້ເຮົາຂຶ້ນໄປພຸ້ນແລ້ວ ໄດ້ມາວຽກອີກ ໄປຮັບແຂກຄືເກົ່າຕາມເຄີຍຫັ້ນແຫຼະ. ຍັງມື້ແລງເຮົາຈະໄປຖ່າຍໃສ ອັບເດດໃສ ກໍຍັງລໍຕິດຕາມອີກໃນຄລິບເລື້ອຍໆ ທຸກຄົນເດ້. ສ່ວນຫຼາຍຄລິບຂອງເຮົາມັນໄປຕອນແລງເນາະ. ສ່ວນຫຼາຍຄລິບຂອງເຮົາໄປຕອນແລງທຸກຄົນເດ້ ໄປຖ່າຍໄປໃສ ຈະໃສ່ເລາະໄປຕາມຮ່ອງຮອຍຂອງຫ້ອມຂອງທາງເຂົ້າບ້ານ ບ້ານນັ້ນບ້ານນີ້ໄປຫັ້ນແຫຼະ ອັບເດດໃຫ້ທຸກທ່ານໄດ້ເບິ່ງ ໄດ້ເຫັນບ້ານເມືອງໃນແຕ່ລະຈຸດເນາະ ເກີດການປ່ຽນແປງ ການພັດທະນາ ໃຫ້ທຸກທ່ານໄດ້ເບິ່ງໄດ້ຊົມວິຖີຊີວິດ ບັນຍາກາດບ້ານໆ. ບາງຄົນບາງທ່ານກະໄປຢູ່ຕ່າງປະເທດ ໄປຮ່ຳໄປຮຽນ ໄປສຶກສາ ແມ່ນຫຍັງຕ່າງໆ ກໍວ່າກັນໄປເນາະ. ໄດ້ເຫັນພາບບ້ານເກີດເມືອງນອນຂອງເຮົາກະໄດ້ເຫັນເປັນແບບນັ້ນໄປ. ບາງທ່ານກະໄປຕັ້ງແຕ່ 30-40 ປີຫຼັງກະມີເນາະ ຊ່ວງປ່ຽນຖ່າຍການປົກຄອງພຸ້ນແຫຼະ. ຢູ່ໃສກໍຄືກັນທຸກຄົນເອີຍ ຄົນລາວເນາະ ຮັກແພງສາມັກຄີກັນເບິດທຸກຄົນ. ຢູ່ໃສກໍລືມບ້ານເກີດເມືອງນອນເຮົາບໍ່ໄດ້. ບ້ານເຮົາກໍຄືບ້ານເຮົາ ຄືເຮົາເວົ້າຫັ້ນແຫຼະ. ຄືເຮົາມາຢູ່ວຽງນີ້ ໄປຊຽງຂວາງນີ້ ຄວາມສຸກມັນຕ່າງກັນທຸກຄົນ. ຢູ່ວຽງນີ້ກໍມີຄວາມສຸກແບບໜຶ່ງ ຄັນເຮົາໄປຢູ່ບ້ານເຮົາກໍສຳຜັດຄວາມສຸກແບບເລິກເຊິ່ງເຂົ້າໄປອີກຫັ້ນນະ. ມັນເປັນເອກະລັກແບບປ່ອຍແບບເຕັມສະເປວ ເຕັມສະເປັກ ແມ່ນຫຍັງແຕ່ປະມານນີ້ຫັ້ນແຫຼະ. ແບບມັນຄວາມສຸກມັນຕ່າງກັນເນາະ. ຄືເຮົານີ້ແຫຼະທຸກຄົນ ຄົນລາວເຮົາຢູ່ໃສທຸກແຈທຸກມຸມໂລກ ກໍຄືຄົນລາວຄືເກົ່າເນາະ ຮັກແພງສາມັກຄີກົມກຽວຄືເກົ່າ ບໍ່ແບ່ງຊົນຊັ້ນວັນນະ ກ້າວເດີນໄປໜ້າເລື້ອຍໆ. ຄົນລາວເຮົາຢູ່ໃສກໍຄືກັນ ທຸກແຈທຸກມຸມໂລກ ເຮົາຄືລາວເນາະ. ບັນຍາກາດອາກາດຢູ່ນະຄອນຫຼວງວຽງຈັນມື້ນີ້ນີ້ ຕອນນີ້ນີ້ຄືວ່າປອດໂປ່ງຢູ່ ແຕ່ຝົນຫາກະເຊົາຕົກ ຕົ້ນໄມ້ໃບຫຍ້າກະຂຽວງາມ. ນີ້ແຫຼະບ້ານເຮົາ ທຳມະຊາດບ້ານເຮົາ ບ້ານເຮົາກໍຄືບ້ານເຮົາ. ຄວາມສຸກບ້ານເຮົາ ເຖິງວ່າຈະຍັງບໍ່ທັນພັດທະນາຫຼາຍ ແຕ່ປັດຈຸບັນກະກ້າວຂຶ້ນມາໄດ້ໃນຫຼາຍຈຸດຫຼາຍຢ່າງລະ ກະພັດທະນາໄປໜ້າເລື້ອຍໆຫັ້ນແຫຼະ. ເພິ່ນເປີດໂອກາດໃຫ້ນັກລົງທຶນເຂົ້າມາເຮັດມາສ້າງຫຼາຍ ກໍພັດທະນາໄວ. ເຮົາເຊື່ອແບບນີ້ເນາະ ເພາະວ່າພົນລະເມືອງປະຊາຊົນລາວເຮົາ ສ່ວນຫຼາຍກະຍັງແບບບໍ່ທັນມີຫຼາຍຫັ້ນນະ ຍັງບໍ່ທັນເປັນແບບເປັນຄົນມີເງິນຫຼາຍ ແບບເປັນອັນນັ້ນນະ ແຕ່ຜູ້ມີເພິ່ນກະມີຫັ້ນແຫຼະ ມັນກະມີຫຼາຍລະດັບເນາະ ຄົນທີ່ລວຍ ຄົນທີ່ຫາເຊົ້າກິນຄ່ຳກະມີ ແບບເຈົ້າໆ ຂ້ອຍໆ ນີ້ກະມີ ຊາວໄຮ່ຊາວນາຊາວສວນກະມີ ມັນບໍ່ໄດ້ຄືດຽວເດ້ທຸກຄົນເດ້. ພື້ນຖານຄວາມຮູ້ຂອງແຕ່ລະບຸກຄົນຈະບໍ່ຄືດຽວ. ສະນັ້ນລະ ຖ້ານັກລົງທຶນເພິ່ນມາເຮັດມາສ້າງຫຼາຍກະດີ ເພາະວ່ານັກລົງທຶນນີ້ເພິ່ນມາຍ້ອນຫຍັງ? ເພິ່ນມີເງິນຫຼາຍເນາະ ເພິ່ນມາເຮັດມາສ້າງ ມາລົງທຶນ ເອົາເງິນມາເປັນກ້ອນເປັນກຳ ສ້າງໄດ້. ແຕ່ເຮົານີ້ຕ້ອງໄດ້ຊອກທອນເດ້ ຈຶ່ງມີເງິນໄປລົງທຶນແບບນັ້ນ ຫຍັງປະມານນີ້ໄປຫັ້ນແຫຼະ. ອັນນີ້ເຮົາກໍເວົ້າແບບສົນທະນາບ້ານໆ ນີ້ແຫຼະທຸກຄົນເດ້. ຖ້າເຮົາເວົ້າຫຍັງຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມເນາະ. ເຮົາເວົ້າສົນທະນາບັນດາທ່ານຜູ້ຊົມແບບບ້ານໆ ເຮົາ ໃຫ້ທຸກຄົນໄດ້ເຫັນໄດ້ຊົມເຖິງບັນຍາກາດຢູ່ບ້ານເຮົາເມືອງເຮົາ. ເອົາ ຄລິບນີ້ສຽງພາກເຮົາກໍຈະໂຈະໄວ້ພຽງສ່ຳນີ້ທຸກຄົນເນາະ. ດຽວເຮົາເອົາສຽງດົນຕີ ສຽງເພງມາປະກອບໃສ່ໃຫ້ບັນດາທ່ານໄດ້ຮັບຊົມໄປກັບບັນຍາກາດບ້ານເຮົາເນາະ. ຖ້າສຽງເພງ ພາບບັນຍາກາດສິ້ນສຸດລົງ ຖືວ່າຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມຄລິບວິດີໂອຂອງເຮົາເນາະ ແລ້ວກະຮັບຊົມໃນຄລິບວິດີໂອຖັດໄປທຸກຄົນ. ສຳລັບຄລິບຊົມບັນຍາກາດສຽງດົນຕີໄປຕໍ່ເນາະ ສຽງພາກເຮົາຈະຂໍຈົບໄວ້ພຽງສ່ຳນີ້ເນາະ. ເອົາ ທຸກຄົນ ຂອບໃຈເນາະ ພົບກັນໃໝ່ ສະບາຍດີ. ຢູ່ບ້ານເຮົາມ່ວນແທ້ລະນາ ເຖິງແມ່ນເຮັດນາກິນປາກິນປົ່ນ ແກງໜໍ່ສົ້ມໃສ່ກັບປາຂໍໂທດ ມີຄວາມສຸກເຫຼືອລົ້ນ ບ້ານເກີດເມືອງນອນ. ຢູ່ບ້ານເຮົາເຂົ້າຫອມປ່າໄມ້ ປາຕອນປາໄຊ ສັດໃນດົງປ່າ ຜັກເຕັມດາວ ທຳມະຊາດສ້າງມາ ມີຜັກຫວານໜໍ່ຂ່າ ທັງໜໍ່ຈາ ໜໍ່ລັນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ເກີດມາເປັນຄົນລາວ ຈະແມ່ນເຮົາແສນພູມໃຈ ຄົນລາວມີນ້ຳໃຈ ໃກ້ຫຼືໄກຮັກແພງກັນ ຄົນລາວຢູ່ໃນໃຕ້ຫຼ້າ ພຽງແນມຕາກໍເຂົ້າໃຈກັນ ສົມຄຳທີ່ເຂົາກ່າວຂານ ຄົນລາວເຮົານັ້ນຮັກສະຫງົບຮົ່ມເຢັນ. ແດນດິນຖິ່ນຈຳປາ ສົມສາຍາຂ້າແມວສຽງແຄນ ທຳມະຊາດສວຍງາມແຮງ ອາບນ້ຳໃສ ສາຍລົມພັດເຢັນ ໃຜມາແລ້ວບໍ່ຢາກຈາກ ຕົກຫຼຸມຮັກເມື່ອໄດ້ມາເຫັນ ຍັງມີຫຼາຍບ່ອນທີ່ເປັນມໍລະດົກໂລກທີ່ເຂົາສ້າງລືກັນ. ຄົນລາວຮັກຫໍປອງດອງ ມີ 12 ມີຄອງ 14 ມີບຸນປະເພນີຫຼາຍຮ້ອຍປີທີ່ສືບສານ ຊ່ວງເມື່ອບຸນອອກພັນສາ ເຖິງເດືອນ 5 ປີໃໝ່ສົງການ ເດືອນ 6 ທີ່ເຂົາກ່າວຂານ ເຮົາພາກັນນຳມາເສີງບັ້ງໄຟ. ໂອ້ຍ ມ່ວນເດ້ ຫົວສຽງຂັບລຳ ປະສານກັນສຽງແຄນເປົ່າໄຊ ຫົວສຽງເຊີງບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າໂຮມກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ຮັກກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ກໍພັກການ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກາໜ້າຂາວ ຖືເປັນມື້ສັນວັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າຜູກແຂນເອີ້ນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ມ່ວນເດ້ ຫົວສຽງຂັບລຳ ປະສານກັນສຽງແຄນເປົ່າໄຊ ຫົວສຽງເຊີງບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າໂຮມກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ຮັກກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ກໍພັກການ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກາໜ້າຂາວ ຖືເປັນມື້ສັນວັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າຜູກແຂນເອີ້ນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. າດເອີຍ ແມ່ສຸດທີ່ຮັກນີ້ເອີຍ. ເຮົາຮັກເຈົ້າບໍ່ເຮີຍ ເຮົາບໍ່ໄດ້ລະເລີຍ ຫ່າງເຈົ້າໄປໄກໄດ້. ເຮົາຮັກດັ່ງດວງໃຈ ເຮົາແພງດັ່ງແກ້ວຕາ ເຮົາຂໍມອບຊີວາໄວ້ເທິງແຜ່ນດິນແຫ່ງນີ້. ດິນແດນແສນຮັ່ງມີ ດິນແດນແສນສວຍງາມ ປູ່ຍ່າຕາຍາຍເຮົາສ້າງມາ. ຢູ່ບ້ານແມ່ເຮົາ ກິນເຂົ້າໜຽວຈຳປາແດງ ແຕ່ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນຂ້ອຍຊາດອື່ນເຂົາ. ຢູ່ບ້ານແມ່ເຮົາ ສະໜຸກສະໜານຫົວໃຈ ໄດ້ມີລາອອກໃໝ່ ມີພັກນຳພາ ປະຊາມີສິດເສລີ. ເຮົາຍັງມີ ມີນ້ອງມີພີ່ ລຸງປ້າອາວອາ ສຸກທຸກໃນນັ້ນນາ ເຮົາພ້ອມພາຊ່ວຍເຫຼືອເກື້ອກູນ. ຈະຢູ່ໃສໆ ຢູ່ປະເທດໃດ ຢູ່ໃກ້ຫຼືໄກ ກໍບໍ່ຄືບ້ານເຮົາ. ພວກເຮົາລູກລາວ ພວກເຮົາເລືອດລາວ ແຜ່ນດິນລາວຂອງພວກເຮົາ. ຢູ່ບ້ານແມ່ເຮົາ ກິນເຂົ້າໜຽວຈຳປາແດງ ແຕ່ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນຂ້ອຍຊາດອື່ນເຂົາ. ຢູ່ບ້ານແມ່ເຮົາ ສະໜຸກສະໜານຫົວໃຈ ໄດ້ມີລາອອກໃໝ່ ມີພັກນຳພາ ປະຊາມີສິດເສລີ. ເຮົາຍັງມີ ມີນ້ອງມີພີ່ ລຸງປ້າອາວອາ ສຸກທຸກໃນນັ້ນນາ ເຮົາພ້ອມພາຊ່ວຍເຫຼືອເກື້ອກູນ. ຈະຢູ່ໃສໆ ຢູ່ປະເທດໃດ ຢູ່ໃກ້ຫຼືໄກ ກໍບໍ່ຄືບ້ານເຮົາ. ພວກເຮົາລູກລາວ ພວກເຮົາເລືອດລາວ ແຜ່ນດິນລາວຂອງພວກເຮົາ. ພວກເຮົາຄົນລາວ ພວກເຮົາລູກລາວ ພວກເຮົາເລືອດລາວ ແຜ່ນດິນລາວຂອງພວກເຮົາ.